ສະບາຍດີຕອນແລງຄືເກົ່າເນາະພີ່ນ້ອງ. ແຕ່ລະຄົນຄິດເຫັນກັນແນວໃດວ່າປີນີ້ວະ ຝົນມາໄວກວ່າຄູ່ປີເດ້ປີນີ້ ຖືວ່າດີບໍ່ພີ່ນ້ອງ? ດີບໍ່? ຈະເບິ່ງສະພາບເດ້ນີ້ ຝົນຕົກມື້ນີ້ຕັ້ງແຕ່ 11 ໂມງປາຍຈົນຮອດ 4 ໂມງແລງ ຝົນກຳລັງເຊົາມື້ໜຶ່ງນີ້ ນີ້ຫາຢູ່ນານີ້ ຄິດເຫັນກັນແນວໃດ? ຄິດເຫັນວ່າປີນີ້ຝົນດີບໍ່ ຫຼືວ່າຝົນບໍ່ດີ? ຝົນອາດຊິດີ ຝົນຫັ້ນ ແຕ່ວ່າຝົນມັນບໍ່ໄດ້ຕີໃຜຂ້າໃຜເນາະ ຫາກແຕ່ວ່າການເຮັດໄຮ່ເຮັດນາເຮົານີ້ແຫຼະ ພວກກະສິກຳນີ້ເນາະ ພວກເຮັດໄຮ່ໄຖນາ ຊິເປັນຈັ່ງໃດໃນປີນີ້? ອັນຈະພ້າວດີໃຈ ຕາມຄວາມຄິດຂອງຂ້ອຍເດ້ນີ້ ອັນວ່າຈະພ້າວດີໃຈ ເພາະວ່າຝົນມັນມາໄວກວ່າຄູ່ປີ. ປົກກະຕິນີ້ເຮົາໄຖໄຮ່ໄຖນາ ໄຖນາຮຸດນີ້ແມ່ນຫຼັງສົງການໄປເນາະ ຫຼັງເດືອນເມສາ ແຕ່ວ່າອັນນີ້ຝົນມາກ່ອນເດືອນເມສາ ຕອນນີ້ກຳລັງເດືອນມີນາ ຍັງອີກເດືອນໜຶ່ງ ເດືອນປາຍພຸ້ນ ປົກກະຕິກໍແມ່ນໄຖຮຸດຫັ້ນນະ ຫາກແຕ່ວ່າຝົນມາໄວປີນີ້ກໍດີ ມີຂໍ້ດີຄືກັນ ດີແນວໃດລະ? ດີທີ່ວ່າຫຍ້າຍາວ ຫຍ້າຂຽວ ດີສຳລັບງົວຄວາຍ ມັນມີຫຍ້າກິນເນາະ ດີແບບນັ້ນດີ ແຕ່ວ່າຊິໄຖໄຮ່ໄຖນານີ້ ຄືວ່າຊິໄຖບໍ່ໄດ້ແຫຼະ ເພາະວ່າເຖິງຊິຝົນຕົກແຮງ ທີ່ນ້ຳຖ້ວມໄຮ່ນາກໍແມ່ນ ແບບໄປໄດ້ຕາມຄວາມຄິດຂອງຂ້ອຍນີ້ ຄືວ່າບໍ່ຢາກເຮັດນະ ບໍ່ຢາກໄຖ ກໍຄືວ່າແຫຼະ ກໍຖ້າເຫັນຄົນອື່ນເຂົາເຮັດ ກໍຊິໄດ້ເຮັດນຳກັນເບິດຄູ່ຄົນຫັ້ນແຫຼະເນາະ ກໍໄປຕາມໝູ່ຫັ້ນແຫຼະວ່າຊັ້ນຊະ. ຫາກແຕ່ວ່າຖ້າມັນແລ້ງຂຶ້ນມານີ້ ຈະຊິໄປໂທດຟ້າໂທດຝົນເດ້ວ່າ ໂອ້ຍ ປີນີ້ເປັນນຳຟ້ານຳຝົນ ເພາະວ່າແລ້ງຫຼາຍ ແລ້ງຫຼາຍ ຈະຊິໂທດເພິ່ນເດ້ເດີ ໂທດເຮົາເອງໄດ໋ ຕ້ອງຄິດເບິ່ງຄັກໆວ່າໂທດເຮົາເອງ ເຮົາພ້າວເຮັດ ພ້າວເຮັດຕາມຝົນ ບໍ່ແມ່ນວ່າເຮັດນາຕາມລະດູ ອັນເຮັດນາຕາມຝົນ ເພາະວ່າແຕ່ຄາວພໍ່ຄາວແມ່ເຮົາຫັ້ນ ເພິ່ນເຮັດນາຕາມລະດູ ຕາມລະດູການ ແຕ່ປັດຈຸບັນນີ້ເຮັດນາຕາມຝົນ ຝົນມາໄວຄືເຮັດໄວ ມີນ້ຳໃນຫ້ວຍໃນຮ່ອງ ມີນ້ຳໃນໜອງ ຄືພາກັນຈູບໃສ່ຕະກົງຕະກ້າ ພາກັນເອົາກ້າເອົາມົ້ງແຫຼະ ແມ່ນບໍ່ລະ? ຫາກແຕ່ປີນີ້ຍອມຮັບວ່າມາໄວອີ່ຫຼີ ຫາກແຕ່ຊາວສວນປູກມັນນີ້ດີເດ້ເຂົາປີນີ້ ຖືວ່າໂອເຄ ປີນີ້ຖືວ່າຝົນມາໄວ ເຂົາກໍປູກມັນໄວ ມັນກໍ ຫົວມັນກໍໃຫຍ່ ອຸດົມສົມບູນວ່າຊັ້ນຊະ.